ມັກແມ່ບ້ານຈຳນວນຫຼາຍ, ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ. ລະຫວ່າງຖ້າງານ ທາງບໍລິສັດຂອງເຮົາຈະມີທີ່ພັກໃຫ້ພ້ອມເດີ້. ແລະ ມື້ນີ້ຈະມາແຈ້ງງານ ພີ່ນ້ອງມີເຂົ້າມາຢູ່ 13 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການເປັນແມ່ບ້ານຢູ່ຕ່າງຈັງຫວັດເນາະ. ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດສະຕູນ. ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 12,000 ໃນບ້ານນາຍຈ້າງມີນາຍຈ້າງສາມເຖິງສີ່ຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືທຳຄວາມສະອາດບ້ານ, ກວາດບ້ານ, ຖູບ້ານ, ຊັກຜ້າ, ລີດຜ້າ. ສ່ວນໜ້າງານທີສອງຈະເປັນງານແມ່ຄົວເນາະ, ເງິນເດືອນ 11,000 ເຖິງ 12,000. ສະຖານທີ່ທຳງານນີ້ແມ່ນຢູ່ຈະລັນສະໜິດວົງ 35 ມີນາຍຈ້າງສອງຄົນ ບໍ່ມີສັດລ້ຽງ ກໍຄືຂໍຄົນທີ່ອ່ານຂຽນພາສາໄທໄດ້ເນາະ ວ່າໄປຊ່ອຍເປັນແມ່ຄົວ. ສ່ວນໜ້າງານທີສາມຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 15,000. ສະຖານທີ່ທຳງານນີ້ແມ່ນຢູ່ທີ່ດອນເມືອງ. ທີ່ບ້ານມີນາຍຈ້າງສາມຄົນ ມີໝາໜຶ່ງໂຕເນາະ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ຜູ້ຍິງອາຍຸ 69 ປີ ຊ່ອຍເຫຼືອເຈົ້າຂອງໄດ້ ເນັ້ນກໍຄືຢູ່ເປັນເພື່ອນ. ແລະ ງານຕໍ່ໄປຈະເປັນງານແມ່ບ້ານດູແລຜູ້ສູງອາຍຸອີກເນາະ, ຄ່າຈ້າງ 16,000. ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດກາລະສິນ. ຂໍຄົນທີ່ໄປຢູ່ກາລະສິນ ຫຼືວ່າຕ່າງຈັງຫວັດກັບນາຍຈ້າງໄດ້ເດີ້. ທີ່ບ້ານມີນາຍຈ້າງສອງຄົນ ບໍ່ມີສັດລ້ຽງເນາະ, ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຍິງໜຶ່ງຄົນ ອາຍຸ 75 ປີ ຊ່ອຍເຫຼືອເຈົ້າຂອງໄດ້ ເນັ້ນກໍຄືຢູ່ເປັນເພື່ອນ ແລ້ວກໍທຳຄວາມສະອາດບ້ານເນາະ. ສ່ວນງານຕໍ່ໄປຕ້ອງການແມ່ບ້ານຢູ່ຕ່າງຈັງຫວັດອີກເນາະ. ສະຖານທີ່ທຳງານນີ້ແມ່ນຢູ່ຈັງຫວັດຊົນບູລີ. ຄ່າຈ້າງນາຍຈ້າງໃຫ້ 12,000. ທີ່ບ້ານມີນາຍຈ້າງສາມເຖິງສີ່ຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ, ລີດຜ້າ. ສ່ວນງານຄູ່ຜົວເມຍເນາະ, ເງິນເດືອນ 12,000. ສະຖານທີ່ທຳງານແມ່ນຢູ່ປາກຊ່ອງ ໂຄລາດ. ຕ້ອງການຄົນທີ່ໄປທຳຄວາມສະອາດຣີສອດ. ຣີສອດນະມີຢູ່ສາມຊັ້ນເນາະ, ຂໍຄົນໄປຢູ່ຕ່າງຈັງຫວັດໄດ້ ເປັນຄູ່ຜົວເມຍເນາະ, ມີທີ່ພັກໃຫ້ ກິນຢູ່ຟຣີກັບນາຍຈ້າງ. ໜ້າທີ່ກໍຄືປ່ຽນຜ້າປູ ປູຕຽງນອນ ແລ້ວກະຕຽມອາຫານໃຫ້ລູກຄ້າເນາະ. ແລະ ງານພີ່ລ້ຽງນ້ອງ ຄ່າຈ້າງເງິນເດືອນ 6. ສະຖານທີ່ທຳງານນີ້ແມ່ນຢູ່ຮົ່ມເກົ້າ ລາດກະບັງ, ມີນາຍຈ້າງສີ່ຄົນ ນ້ອງສອງຄົນ ອາຍຸ 4 ເດືອນກັບ 9 ປີ ດູແລທັງໝົດໃນສ່ວນຂອງນ້ອງ. ແລະ ງານຕໍ່ໄປຈະເປັນງານແມ່ບ້ານດູແລຜູ້ສູງອາຍຸອີກ ເງິນເດືອນ 15,000. ສະຖານທີ່ທຳງານນີ້ແມ່ນຢູ່ທີ່ພະລາມ 3. ທີ່ບ້ານມີນາຍຈ້າງໜຶ່ງເຖິງສອງຄົນ ບໍ່ມີສັດລ້ຽງເນາະ, ມີແມ່ບ້ານຢູ່ແລ້ວສອງຄົນ ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ແລະ ງານຕໍ່ໄປຈະເປັນງານພີ່ລ້ຽງນ້ອງແລກເກີດ ເງິນເດືອນ 16,000. ສະຖານທີ່ທຳງານນີ້ແມ່ນຢູ່ເພັດກະເສມ 40/1 ເນາະ, ນາຍຈ້າງຫ້າຄົນ ມີໝາໜຶ່ງໂຕເດີ້, ເຮັດໜ້າທີ່ເບິ່ງນ້ອງແລກເກີດໜຶ່ງຄົນ ດູແລທັງໝົດໃນສ່ວນຂອງນ້ອງ. ແລະ ງານແມ່ບ້ານດູແລໝາອີກເນາະ, ຢູ່ປະຈຳຢູ່ແຈ້ງວັດທະນະ ເງິນເດືອນ 12,000. ທີ່ບ້ານມີນາຍຈ້າງສອງຄົນ ແຕ່ວ່າມີໝາເຈັດໂຕ, ຂໍຄົນທີ່ບໍ່ຢ້ານໝາເດີ້. ແລະ ງານແມ່ບ້ານຢູ່ປະຈຳອີກເນາະ, ຢູ່ມິນບູລີ ມີນາຍຈ້າງສາມຄົນ, ອັນນີ້ນາຍຈ້າງເປັນອິດສະລາມ, ຂໍຄົນທີ່ບໍ່ກິນໝູ, ກໍຄືທຳຄວາມສະອາດບ້ານ, ກວາດບ້ານ, ຖູບ້ານ, ຊັກຜ້າ, ລີດຜ້າຄືກັນເນາະ. ແລະ ຈະມີງານແມ່ບ້ານພີ່ລ້ຽງນ້ອງອີກຢູ່ລາດພ້າວ, ອັນນີ້ເງິນເດືອນ 15,000 ເຖິງ 17,000, ມີນາຍຈ້າງສອງຄົນ, ບໍ່ມີສັດລ້ຽງເນາະ, ເຮັດໜ້າທີ່ໄປເບິ່ງນ້ອງກຳລັງຊິຄອດ, ແຕ່ຕອນນີ້ກໍຄືຍັງບໍ່ທັນຄອດ, ຕ້ອງການດ່ວນອັນນີ້ເນາະ. ແລ້ວກໍງານສຸດທ້າຍຕ້ອງການຜູ້ຊາຍຈຳນວນ 10 ຄົນ, ຈະໄດ້ວັນລະ 400. ສະຖານທີ່ທຳງານນີ້ແມ່ນຢູ່ຈັງຫວັດຂອນແກ່ນ, ຂໍຄົນທີ່ໄປຢູ່ຂອນແກ່ນໄດ້ເນາະ. ໜ້າທີ່ກໍຄືແພັກຂອງ, ມີທີ່ພັກໃຫ້ ແຕ່ຊື້ເຂົ້າກິນເອງເນາະ, ຈະໄດ້ວັນລະ 400. ທຸກງານຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ້. ຜູ້ໃດຢາກໄດ້ງານແຖວໃດກໍຢ່າລືມເນາະ, ເຂົ້າມາກອກໃບສະໝັກກັນໄດ້ຢູ່ຈະລັນ 82/1. ສຳລັບມື້ນີ້ລາໄປກ່ອນເດີ້ທຸກຄົນ, ສະບາຍດີ.